ກ່ຽວກັບວົງດົນຕີ ຮູ້ສຶກວ່າຈະເປັນເທບພອນໄຊ ພີ່ນ້ອງເອີຍ ມາໃຫ້ຄວາມສະໜຸກສຸກສຳລານ ມາລະເບີດຄວາມມັນໃຫ້ກັບພີ່ນ້ອງບ້ານຂ້າງຄຽງ ຢູ່ໃນຂອບເຂດເມືອງໄຊທານີ ບ້ານໂພນຄໍ ແລ້ວກໍເຂດຫາດຈຽງ ພີ່ນ້ອງ. ໂອ້ ຢູ່ຈຸດນີ້ລະ ຫຼຽວໄປລະເຫັນພະທາດວັດຂຸນຂຽດໃດໜຶ່ງນີ້ແຫຼະເນາະ ຄັນຈຳບໍ່ຜິດ. ຢູ່ຕົງຂ້າມ ຫຼຽວໄປຈຸດນີ້ເຫັນເລີຍ ສັນລະພະທາດເພິ່ນ. ມື້ນີ້ພາທຸກທ່ານມາເບິ່ງສະໜາມຊ່ວງເຮືອ ພີ່ນ້ອງ ຢູ່ກັບບ້ານໂພນຄໍ ເມືອງໄຊທານີ ນະຄອນຫຼວງເຮົາ. ພາທຸກທ່ານມາເບິ່ງສະໜາມກ່ອນ ເພາະວ່າສະໜາມນີ້ເພິ່ນຈະແຂ່ງ ຈັດງານແຂ່ງຢູ່ວັນອາທິດ ວັນທີ 19 ເດີພີ່ນ້ອງເອີຍ ວັນທີ 19 ຂອງເດືອນກໍລະກົດ ປີ 2026. ນີ້ສະໜາມຂອງເພິ່ນນະພີ່ນ້ອງ ທີ່ເປັນສະໜາມນິ່ງພີ່ນ້ອງ ສະໜາມຍຸຕິທຳ ບໍ່ໄດ້ປຽບເສຍປຽບ ບໍ່ໄດ້ກວ້າງຫຼາຍ ແຕ່ວ່າຍາວ ໄລຍະຄວາມຍາວນີ້ຄືຊິໄດ້ຢູ່ດອກປະມານ 400 ແມັດນີ້ແຫຼະ ເປັນມາດຕະຖານກັບການຊ່ວງເຮືອ ເປັນເຮືອ 12 ຝີພາຍພີ່ນ້ອງ. ດຽວຮອດມື້ງານກ່ອນ ຂ້າພະເຈົ້າຈະເອົາບັນຍາກາດພາຍໃນງານໃຫ້ທຸກທ່ານໄດ້ເບິ່ງອີກ. ແຕ່ມື້ນີ້ພາມາເບິ່ງສະໜາມ ແລ້ວກະພາມາເບິ່ງເສັ້ນທາງທີ່ວ່າດັ່ງກ່າວນີ້ເນາະ ທີ່ວ່າເສັ້ນທາງທີ່ວ່າແລ່ນມາຈາກບ້ານທ່າງ່ອນນະພີ່ນ້ອງ. ແລ້ວຂ້າພະເຈົ້າຈະພາໄປເບິ່ງເສັ້ນທາງທີ່ວ່າແລ່ນເລີ່ມຈາກຂົວທ່າງ່ອນມາຫາຈຸດນີ້ເລີຍຫັ້ນນະ ວ່າມີບ້ານໃດແດ່ ຜ່ານຈຸດໃດແດ່ ປະມານນັ້ນເນາະ. ສຳລັບບາງທ່ານອາດຈະບໍ່ທັນຮູ້ ສະໜາມຊ່ວງເຮືອເຂດບ້ານໂພນຄໍ ບ້ານໂພນຄໍຫາດຈຽງພີ່ນ້ອງ. ດຽວເຮົາໄປເບິ່ງເສັ້ນທາງເຂົ້າມານຳກັນເລີຍ ວ່າຈະມີອັນຈຸດໃດແດ່. ຂົວຂ້າມນ້ຳງື່ມ ເຂດບ້ານທ່າງ່ອນພີ່ນ້ອງ. ອັນດັບແລກກໍຢູ່ຈຸດນີ້ເລີຍເນາະ. ນ້ຳງື່ມຊ່ວງນີ້ ປີນີ້ຮູ້ສຶກວ່າຈະບໍ່ຫຼາຍປານໃດ. ບັນຍາກາດຂອງເຮືອນແພ ແລ່ນຂ້າມຂົວມາກໍຈະເປັນບ້ານໄຮ ບ້ານໄຮເຂດທ່າງ່ອນ. ເສັ້ນທາງເພິ່ນກໍຍັງຄືເກົ່າຄືເດີມ ຍັງບໍ່ທັນໄດ້ມີການປ່ຽນແປງເທື່ອ. ໂອ້ ເງາະຫຼາຍຂະໜາດ. ຜູ້ໃດມັກຢາກກິນໝາກເງາະແຄມທາງກໍສາມາດມາແວ່ຊື້ໄດ້ເຂດບ້ານໄຮ. ໂອ້ ລົດຫຼາຍ ມີທັງໝາກເງາະ ມີທັງໝາກຂຽບ ໝາກຂຽບກໍມີ ໝາກກ້ຽງກໍມີ ໝາກກ້ຽງ ໝາກສົມໂອ. ມາຮອດຈຸດນີ້ກໍໂຮງງານໂຄກ ຈຸດເປັນທາງໂຄ້ງໜ້ອຍໜຶ່ງນີ້ແຫຼະ ຈະເປັນໂຮງງານໂຄກໂຄລາ ເຂດບ້ານໄຮ. ສຳລັບຈຸດນີ້ນີ້ເນາະ ຕໍ່ໄປກໍກ່ຽວກັບບັງຄະລາມແຄມທາງ. ໂອ້ ບັນຍາກາດຕອນແລງຈະບໍ່ຄ່ອຍເຫັນ ສົງໄສໝົດ. ຄັນມາຍາມມື້ເຊົ້ານີ້ເຕັມແລ້ວພີ່ນ້ອງເອີຍ. ແຕ່ວ່ານີ້ເປັນຕອນແລງ. ໂອ້ ຈຸດນີ້ກໍຄືເຂດບ້ານໂພນໄຫຄຳພີ່ນ້ອງ. ໂພນໄຫຄຳ ຈາກຈຸດນີ້ໄປກໍເຂົ້າເຂດບ້ານໂພນໄຫຄຳນັ້ນເອງ ກໍຂຶ້ນຢູ່ກັບເມືອງໄຊທານີຄືກັນພີ່ນ້ອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ຈຸດນີ້ກໍຄືທາງດ້ານໜ້າໂຮງງານ. ໂອ້ ມາດຽວນີ້ເລີ່ມມີຫ້າງຮ້ານ ເປັນຕະຫຼາດຂາຍເຄື່ອງຂາຍຂອງ ຂາຍເຄື່ອງແຫ້ງ ຂາຍອາຫານການກິນ. ເປັນທາງດ້ານໜ້າໂຮງງານພີ່ນ້ອງ. ຈຸດນີ້ມີຕູ້ ATM ພ້ອມຮຽບຮ້ອຍ JDB. ທາງດ້ານໜ້າໂຮງງານ ຕິດປ້າຍຮັບສະໝັກງານ. ອູ້ ເບິ່ງບໍ່ທັນພີ່ນ້ອງເອີຍ. ຖ້າທ່ານໃດສົນໃຈກໍສາມາດຢຸດຄລິບ ແລ້ວກໍອ່ານລາຍລະອຽດເມື່ອກີ້ນີ້ໄດ້ເນາະ ປ້າຍໃຫຍ່ໆ. ໂອ້ ແຄມທາງເພິ່ນກໍຂາຍເຄື່ອງຂາຍຂອງ. ສະແດງວ່າໂຮງງານຈຸດດັ່ງກ່າວນີ້ອາດຈະເປັນໂຮງງານທີ່ໝັ້ນຄົງຖາວອນ ເພາະວ່າເຫັນຫ້າງຮ້ານຕ່າງໆຂະຫຍັບຂະຫຍາຍອອກເພີ່ມເຕີມຫັ້ນນະ. ແຕ່ວ່າກໍຍັງຢູ່ໃນເຂດບ້ານໂພນໄຫຄຳສຳລັບຈຸດນີ້ເນາະ. ໂອ້ ໂຮງງານອາລູຊິງ ບຸນສະຫຼອງ ສາຂາ 2. ໂອ້ ບຸນສະຫຼອງຢູ່ທ່າງ່ອນ ເພິ່ນແຍກສາຂາມາຈຸດນີ້ນີ້ຫວ່າ. ເຮົາກຳລັງເຫັນຕົງຂ້າມກັບປ້ຳນ້ຳມັນພີ່ນ້ອງ. ໂຮງງານອາລູຊິງຫຼັງບັກໃຫຍ່ເລີຍ. ບຸນສະຫຼອງທີ່ວ່າຢູ່ເຂດທ່າງ່ອນຫັ້ນນະ ເພິ່ນຍ້າຍມາເປັນສາຂາສອງຢູ່ເຂດບ້ານໂພນໄຮຄຳ. ຫຼັງຈາກນັ້ນກໍເຂົ້າເຂດບ້ານໂພນໂຮງ. ອອກຈາກບ້ານໂພນໄຮຄຳແລ້ວກໍມາເຂດບ້ານໂພນໂຮງສາກ່ອນ. ສຳລັບຈຸດນີ້ເນາະ ທາງກໍເດີມໆນີ້ແຫຼະ. ໂອ້ ຈຸດນີ້ລົດຈົກຫຼາຍ ລົດຈົກລົດດຳພຽບເລີຍ. ເຂດບ້ານໂພນໂຮງ. ຜ່ານມາທາງເຂດບ້ານໂພນໂຮງນີ້ກໍມີຮ້ານສ້ອມແປງເດ້ພີ່ນ້ອງເອີຍ. ຈຸດນີ້ເນາະ ຄືຂອງເຖົ້ານ້ອຍເນາະ ສາຂາທ່າງ່ອນ ສ້ອມແປງກ່ຽວກັບໂທລະທັດພັດລົມ ຫຼືວ່າເຄື່ອງໃຊ້ເປັນແອມ ເປັນຕູ້ລຳໂພງຕ່າງໆ. ຫາກທ່ານໃດທີ່ວ່າບໍ່ທັນໄດ້ຮູ້ ຫຼືວ່າມີໂອກາດໄດ້ມາທາງນີ້ ກໍເອົາມາໃຊ້ບໍລິການໄດ້. ປີ້ພີ ເຄື່ອງໃຊ້ໄຟຟ້າທົ່ວໄປ. ໂອ້ ນີ້ປ້າຍເພິ່ນບໍລິການຢູ່ທາງນີ້. ໂອ້ ດຽວບໍ່ເຫັນ ນ້ອຍບໍລິການ ຊຶ່ງຂຶ້ນຢູ່ກັບບ້ານໂພນໂຮງ ຂອງເມືອງໄຊທານີເຮົາຄືກັນ. ສຳລັບຈຸດນີ້ ເຮັດກ່ຽວກັບສ້ອມແປງໂທລະທັດພັດລົມວ່າຊັ້ນເດ້. ເຄື່ອງສຽງຕ່າງໆ ເປັນແອມ ເປັນຕູ້ລຳໂພງ ເຄື່ອງໃຊ້ໄຟຟ້າທົ່ວໄປຫັ້ນລະຫວາ. ຕໍ່ມາກະບ້ານຫາດແຈ້ງພີ່ນ້ອງ. ອັນນີ້ທາງເຂົ້າວັດເພິ່ນທາງເບື້ອງຊ້າຍຫັ້ນເນາະ ປ້າຍວັດສີເທບທຳມະຄຸນ ເຂດບ້ານຫາດແຈ້ງ. ໝູ່ບ້ານແຖວນີ້ເພິ່ນຈະຕິດໆກັນດອກພີ່ນ້ອງ. ແຕ່ວ່າເພິ່ນກໍແຍກບ້ານຄືກັນເດ້ ແຕ່ວ່າຫາກຕິດກັນເລີຍເນາະ. ໂອ້ ຕົວນີ້ເຫັນປ້າຍບ້ານໂພນຄໍ້. ເອົາ ປ້າຍບ້ານໂພນຄໍ້ກໍຢູ່ຈຸດນີ້ດີຫວາ ຢູ່ເບື້ອງຂວາມືເນາະ. ສະແດງວ່າຢູ່ເບື້ອງຂວາມືນີ້ເຂົ້າເຂດໂພນຄໍ້ ເບື້ອງຊ້າຍນີ້ກໍຈະເປັນຫາດແຈ້ງທີ່ກາຍມາ. ເບື້ອງຂວາໂພນຄໍ້ ໂພນຄໍ້ຮ່ອມ 1 ເບື້ອງຊ້າຍນີ້ກໍຈະເປັນເຂດຕະຫຼາດຫາດແຈ້ງ ເຂດບ້ານຫາດແຈ້ງນັ້ນເອງເນາະ. ເພິ່ນຈະລວມກັນເລີຍເດ້ ໝູ່ບ້ານຈະຕິດກັນ ແຕ່ວ່າເພິ່ນກໍແຍກຮ່ອມແຍກອັນນັ້ນກັນຢູ່ຫັ້ນລະຫວາ. ອັນນີ້ຄືຕະຫຼາດສົດເນາະ ຕະຫຼາດສົດບ້ານຫາດແຈ້ງ. ທາງດ້ານໜ້າເພິ່ນກໍຈະມີຂາຍຊີ້ນ ຍາມມື້ເຊົ້ານີ້ຈະມີເຕັມແຫຼະ ນີ້ນະ ສອງສາມຮ້ານ. ທະນາຄານພັດທະນາລາວ ເຂດບ້ານຫາດແຈ້ງ ໂພນຄໍ້. ຮອດຈຸດນີ້ ຖ້າຫາກວ່າລ້ຽວຂວາກໍໄປທາງອັນຫາດພະອິນລະພີ່ນ້ອງ. ປູ້ນ ເຂດບ້ານຫາດພະອິນໄປທາງດ້ານໜ້າ ຈະເປັນທາງແດງ ທາງຢາງກໍມີແຕ່ໜ້ອຍດຽວດອກ ຈະເປັນທາງແດງ ເຂດບ້ານຫາດພະອິນ. ໂອ້ ຈຸດນີ້ເພິ່ນມີກ່ຽວກັບອັນນັ້ນເນາະ ສາກລົດໄຟຟ້າເພິ່ນ. ເພິ່ນເອົາດິນລູກລັງມາຖົມເພື່ອແກ້ໄຂການຈະລາຈອນ ມັນເປັນຂຸມແຮງຈຸດນີ້ພີ່ນ້ອງ ເພາະວ່າບ້ານເພິ່ນມີບຸນເດ້ ເພິ່ນກໍຕ້ອງໄດ້ຕຽມ. ຮູ້ສຶກວ່າຈະເລີ່ມເຂົ້າມາໃນເຂດງານບຸນເພິ່ນແລ້ວເດ້ນີ້. ເດ້ ສັງເກດເຫັນອັນນັ້ນ ປ້າຍສີເຫຼືອງຂອງເບຍລາວ ຕິດຕາມດ້ວຍສະໄລເດີ. ງານບຸນຊ່ວງເຮືອເພິ່ນກໍຢູ່ຈຸດນີ້ແຫຼະພີ່ນ້ອງ ຢູ່ເບື້ອງຊ້າຍມືທາງດ້ານໜ້າເຮົານີ້ເນາະ. ແຕ່ວ່າອັນນີ້ເປັນໂຊນຕະຫຼາດນັດ ເປັນກ່ຽວກັບເຄື່ອງຫຼິ້ນ. ໂອ້ ມີລົດຊິ່ງ ລົດອັນນີ້ຫວາ ດຽວຈັກໜ້ອຍເຮົາຈັ່ງເລາະເບິ່ງອີກເທື່ອໜຶ່ງກ່ອນ. ອັນນີ້ຄືອັບເດດກ່ຽວກັບເສັ້ນທາງທີ່ແລ່ນມາຫາງານບຸນຊ່ວງເຮືອຂອງບ້ານໂພນຄໍ້ພີ່ນ້ອງ. ດຽວໄປຮອດຈຸດທີ່ວ່າເປັນງານຂອງເພິ່ນອີກກ່ອນ ຈັ່ງຄ່ອຍກັບມາເບິ່ງໃໝ່ອີກເທື່ອໜຶ່ງ. ດຽວກ່ອນເດີ ເບິ່ງສັນຍານລົດກ່ອນເດີ ແປັບໜຶ່ງ. ໂອເຄ ນີ້ ຈຸດນີ້ແຫຼະພີ່ນ້ອງ ລ້ຽວຊ້າຍຈະເຫັນປ້າຍອັນນ່າ ຊົມວິວ ຊົມວິວ 99 ສຳລັບຈຸດນີ້ເນາະ ເປັນສະໜາມແຂ່ງເຮືອຂອງເພິ່ນ. ດຽວເຮົາຈະພາທຸກທ່ານແລ່ນໄປລອບໆບໍລິເວນສະໜາມອີກເທື່ອໜຶ່ງກ່ອນວ່າ ສະໜາມເພິ່ນຈະໃຫຍ່ຍາວສ່ຳໃດ ປະມານນັ້ນຫັ້ນນະ. ຈະເປັນຄັນຄູສອງຟາກຂ້າງ ສາມາດຍ່າງອ້ອມໄດ້ສຳລັບໜອງຂອງເພິ່ນ. ໂອ້ ໄດ້ຢູ່ເດ້ນີ້ ຄວາມຍາວ 400 ແມັດນີ້ພີ່ນ້ອງ. ດຽວເບິ່ງດ້ວຍສາຍຕານີ້ ເອົາ ຄັກເວີຍ. ໂອ້ ຮອດມື້ງານມື້ບຸນແທ້ນີ້ເຕັມ ຄືຊິເຕັມໝົດລະແຖວນີ້ນະ. ດຽວຂໍຍ່າງລົງເບິ່ງກ່ອນແປັບໜຶ່ງ. ເມື່ອກ່ອນເພິ່ນຊິມີຮ້ານອາຫານຢູ່ຈຸດນັ້ນເດ້ເນາະ ອັນເດ ເປັນຕູ້ເປັນອັນນັ້ນຢູ່. ໂອ້ ຄວາມຍາວຖືວ່າໄດ້ ກະແຕ່ລະປີຂ້າພະເຈົ້າກໍບໍ່ໄດ້ມາ ປີນີ້ຈະພາທຸກທ່ານມາທ່ຽວຊົມງານບຸນຊ່ວງເຮືອ ຂຶ້ນຢູ່ກັບບ້ານໂພນຄໍ້ ພີ່ນ້ອງ. ຈຸດນີ້ ນີ້ແຫຼະສະໜາມຂອງເພິ່ນ ຄິດວ່າໜ້າຈະໄດ້ຢູ່ລະດັບໄລຍະຍາວ 400 ແມັດນີ້. ເປັນນ້ຳນິ່ງພີ່ນ້ອງ ນ້ຳໜອງ ແຕ່ວ່າໜອງເພິ່ນເອີ້ນໜອງອີ່ຫຍັງບໍ່ແນ່ໃຈ. ບໍ່ທັນໄດ້ຂໍ້ມູນຊື່ໜອງເພິ່ນ ຮູ້ແຕ່ວ່າເຂົ້າມາທາງຮ້ານອາຫານຊົມວິວ ເຫັນປ້າຍເຫຼືອງໆເບື້ອງຊ້າຍມືແລ້ວເຂົ້າມາເລີຍປະມານນັ້ນ. ແຕ່ວ່າຄັນຮອດມື້ງານແທ້ໆ ແລ່ນກາຍມາຫາກຈະຮູ້ດອກ ເພາະວ່າເພິ່ນມີຕະຫຼາດນັດຢູ່ທາງອັນນະ ແຄມທາງຢູ່ເນາະ ສັງເກດໄດ້ງ່າຍ. ກໍອັບເດດກ່ຽວກັບເສັ້ນທາງໃຫ້ທຸກທ່ານໄດ້ຮູ້ເນາະ ເສັ້ນທາງທີ່ແລ່ນເຂົ້າມາຫາຈຸດທີ່ວ່າເພິ່ນຈັດງານບຸນຊ່ວງເຮືອ ວັນອາທິດທີ 19 ເດີພີ່ນ້ອງ ວັນອາທິດທີ 19 ອີກເທື່ອໜຶ່ງເນາະ ອາທິດທີ 19 ເດືອນກໍລະກົດ ປີ 2026 ຕິດຕາມຮັບຊົມວ່າຈະມ່ວນຊື່ນຄຶກຄື້ນສ່ຳໃດ ສຳລັບງານບຸນຊ່ວງເຮືອ. ໂອ້ ແລ່ນມາໜ້ອຍໜຶ່ງ ທາງນີ້ນີ້ເພິ່ນເອົາຕູບມາຕັ້ງໄວ້ເປັນທີ່ຮຽບຮ້ອຍແລ້ວ ຕຽມມາຮັບແຂກ. ເອົ້າ ຄືມີແຕ່ຂຸມແທ້ ລັກຮົ້ວຕິແຖວນີ້. ຄັກເວີຍ ປາດ ຍາວຢຽດເລີຍ. ຢາກເຫັນເດ້ເນາະ ມື້ນັ້ນຄົນຊິຫຼາຍສ່ຳໃດ. ບັນຍາກາດກໍດີຢູ່ ຢູ່ກັບແຄມໜອງນີ້. ຄັນຝົນບໍ່ຕົກນີ້ມ່ວນ ຄັນຝົນຕົກນີ້ກໍຢາກຫຍຸ້ງ. ເອົ້າ ຍັງມີໜອງທາງຂ້າງອີກຢູ່ຫວາ. ໂອ້ ຄັກຫຼາຍ ທຳເລກໍຄືຊິດີຢູ່ດອກ ແບບວ່າມັນແຄບ ມັນບໍ່ໄດ້ກວ້າງນະພີ່ນ້ອງ. ກໍເວລາເຮົາເບິ່ງເຮືອນີ້ກໍຈະໄດ້ເບິ່ງແບບຈະໆເລີຍປະມານນັ້ນຫັ້ນນະ. ເອົາ ເຮົາກໍຊິລ້ຽວກັບ ເພາະວ່າໄດ້ແຫຼະ ຄືຊິໄດ້ແຫຼະເນາະ. ສະໜາມຂອງເພິ່ນນີ້ ພໍດີຫຼຽວເບິ່ງນະພີ່ນ້ອງ ຢູ່ກັບຕາຝັ່ງນີ້ ມັກເບິ່ງຊ່ວງກົກຫຼືຊ່ວງປາຍ. ດຽວມື້ນັ້ນຂ້າພະເຈົ້າຈະຖ່າຍໝົດແຫຼະ ຖ່າຍຊ່ວງອອກໂຕແດ່ ແລ້ວກໍຖ່າຍຊ່ວງເຂົ້າເສັ້ນໄຊແດ່ ປະມານນັ້ນ. ໃຫ້ເບິ່ງແບບຈະໆເລີຍ. ຮອດມື້ກ່ອນພີ່ນ້ອງ ວັນອາທິດທີ 19 ເຈີກັນ ເດືອນກໍລະກົດເຮົານີ້ແຫຼະ. ຂ້າພະເຈົ້າຈະເອົາບັນຍາກາດການຊ່ວງເຮືອ ຄົນໜ້ອຍຫຼາຍສ່ຳໃດ ບ່າວສາວໜ້ອຍຫຼາຍສ່ຳໃດ ປະມານນັ້ນນະ ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງເນາະ. ອັນນີ້ເອົາບັນຍາກາດທຳເລມາໃຫ້ເບິ່ງກ່ອນລ່ວງໜ້າ ກັບອັບເດດເສັ້ນທາງຈາກບ້ານທ່າງ່ອນພຸ້ນແຫຼະ ແລ່ນມາເມື່ອກີ້ນີ້ນະ. ສ່ວນຄັນຄູຢູ່ຟາກນັ້ນກະ ໂອ້ ເດັກນ້ອຍເຂົາຈຸ້ມກັນຢູ່ພຸ້ນ ກະຊິຄວາມໃຫຍ່ກະຊິປະມານສ່ຳດຽວກັນນີ້ແຫຼະພີ່ນ້ອງ. ຄັນຄູເບື້ອງນັ້ນກະໄດ້ ສາມາດຍ່າງອ້ອມໄດ້ສອງຟາກຂ້າງເລີຍເນາະ ສຳລັບໃນງານສະໜາມແຂ່ງເຮືອຂອງເພິ່ນ. ນີ້ທາງດ້ານໜ້າ ແຕ່ວ່າບໍ່ແນ່ໃຈວ່າວົງດົນຕີເພິ່ນຈະລົງໃສ ບໍ່ແມ່ນຊິລົງເດີ່ນນີ້ຊ້ຳບໍ່ຈັກເນາະ ວົງດົນຕີແຄມທາງນີ້ ຄືວ່າກວ້າງຢູ່ເດ້ລະ. ທາງເບື້ອງນີ້ກໍມີຄືກັນເນາະ ສຳລັບສະຖານທີ່ເປັນເດີ່ນ. ຂະໜາດວ່າແລ່ນຊື່ໄປເບື້ອງຊ້າຍເຮົາກໍພຸ້ນແຫຼະພີ່ນ້ອງເອີຍ ບ້ານເກີນ. ໄປເຂດບ້ານເກີນທາງ ແມ່ນແລ້ວເນາະ ທາງບ້ານເກີນ. ສ່ວນທາງນີ້ເຮົາກໍແລ່ນກັບຄືນໄປຫາບ້ານທ່າງ່ອນເຮົາ. ສຳລັບບຸນ ຫຼືວ່າງານເພິ່ນຢູ່ອີກເບື້ອງນີ້ເນາະ ເປັນສະໄລເດີ. ກໍບໍ່ທັນໄດ້ມີອັນໃດຫຼາຍ ຕະຫຼາດນັດກໍໄດ້ ເພາະວ່າເພິ່ນຍັງເອົາເຕັນວາງງວມໄວ້ແດ່ກໍມີປະມານນັ້ນ ຄືຈະແມ່ນຢ້ານຝົນຢ້ານລົມເນາະ. ບັດຮອດມື້ງານແທ້ໆນີ້ເພິ່ນກໍຈັ່ງຈະຕັ້ງປະມານນັ້ນ. ໂອ້ ເຮັດຫຍັງເຮົານີ້ເນາະ. ໂອ້ ໂຄງສ້າງບັກໃຫຍ່ເລີຍພີ່ນ້ອງເອີຍ. ປາດໂທ້ ເປັນສາງເປັນກະລ້າອັນໃດໜຶ່ງນີ້ແຫຼະ. ນີ້ ສະຖານທີ່ກໍກວ້າງຂວາງຢູ່ດອກພີ່ນ້ອງ ການຫຼິ້ນການທ່ຽວ ຜູ້ໃດພາລູກພາຫຼານມາກະບໍ່ແອອັດຫັ້ນນະ ປະມານນັ້ນ. ເຂດບ້ານໂພນຄໍ້ເດີ ເຈີກັນອີກເທື່ອໜຶ່ງສຳລັບງານບຸນຊ່ວງເຮືອ. ເອົາ ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ອັບເດດເສັ້ນທາງມາບຸນຊ່ວງເຮືອໃຫ້ທຸກທ່ານໄດ້ເບິ່ງໄປນຳ. ເຈີກັນໃນວັນອາທິດ ວັນທີ 19 ອີກເທື່ອໜຶ່ງ. ກໍສຳລັບຄລິບນີ້ກໍມີພຽງສ່ຳນີ້ແຫຼະພີ່ນ້ອງ ສັ້ນໆ ເອົາເສັ້ນທາງຈາກບ້ານທ່າງ່ອນມາໃຫ້ເບິ່ງ ກັບສະຖານທີ່ງານຂອງເພິ່ນໃຫ້ເບິ່ງ. ໄວ້ເຈີກັນອີກເທື່ອໜຶ່ງ. ຂອບໃຈ ສະບາຍດີ.